Hello 大家晚上好. ໃນຕອນແລງມື້ນີ້ ອາຈານຄົນຈີນໄດ້ເຊີນພວກເຮົາມາຮ່ວມກິນລ້ຽງສົ່ງພວກເຮົາ ກໍເລີຍວ່າມີໂອກາດອັນດີອັນນີ້ ກໍເລີຍວ່າຢາກຖ່າຍບັນຍາກາດຕອນແລງ ໂຕະຈີນຄົນຈີນ ຮ້ານອາຫານຄົນຈີນ ຄູອາຈານຄົນຈີນເພິ່ນມີຄວາມອົບອຸ່ນ ເທກແຄນັກຮຽນ ແລ້ວກະບັນຍາກາດການກິນອາຫານຈີນເປັນຈັ່ງໃດ ກໍເລີຍວ່າຢາກແຊປະສົບການແບບນີ້ໃຫ້ເບິ່ງເນາະ ແບບວ່ານັກຮຽນລາວເຮົາມາຮຽນຢູ່ຈີນ ຄູອາຈານເພິ່ນເທກແຄໂອເຄສ່ຳໃດເນາະ. 那我们去看吧. ໂຕນີ້ກໍແມ່ນທາງດ້ານໜ້າຂອງຮ້ານເນາະ. 那我们走吧. 嗨，你好。欢迎光临。 好，谢谢。 ກໍມີສອງຊັ້ນເນາະ ແລ້ວກໍຕ້ອງເປັນຊັ້ນສອງ ມີອາຈານເພິ່ນຖ້າຢູ່. ອັນນີ້ກໍແມ່ນຄູອາຈານເຮົາເນາະ ແລ້ວກໍ ວ້າວ ຫຼາຍເນາະ. ໃຈເຢັນ ໃຈເຢັນ. 都老挝人到中国哪知道冷，那时候已经11月份了，我们开学的时候很冷的，两个瑟瑟发抖。我靠，两个大箱子，还有一个都一样。他妈妈来的，他妈妈觉得我们不是他妈，我们觉得他妈妈觉得我们是骗子，要跟过来。 ເປັນຫວານຫຼາຍ ຫວານຫວານ ອຸ່ນໆ ພໍດີກິນອາກາດໜາວໆ. 两个人妈妈，都是妈妈也来，然后妈妈做披萨。在所有人面前吓得半死，人家中国要抢人过来四大国，那两个人一喊，我的妈妈，吓得谁都敢对，真的，四大国70来个，水平10一样，全就不传不赢。ເຄ ຕອນນີ້ກໍເຖິງຫໍພັກແລ້ວ ກໍຄືໝູ່ໆທຸກຄົນເຫັນວ່າ ຄູອາຈານຄົນຈີນເພິ່ນກໍເທກແຄເຮົາ ເອົາໃຈໃສ່ຊຸມເຮົາ ຄືຄົນໃນຄອບຄົວ ຄືຊຸມເຮົາຢູ່ນຳເພິ່ນ 2 ປີແລ້ວ ເພິ່ນກໍຍັງເທກແຄ ແລ້ວກໍດູແລດີ ຕັ້ງແຕ່ມື້ທຳອິດຈົນເຖິງປັດຈຸບັນນີ້ຕ້ອງໄດ້ກັບບ້ານແລ້ວ. ຫວັງວ່າໝູ່ໆທຸກຄົນຈະມັກຄລິບໃນມື້ນີ້ເນາະ ແລະກໍຫວັງວ່າໝູ່ທຸກຄົນຈະຊ່ວຍກັນໄລກັນແຊປະສົບການນັກຮຽນລາວມາຮຽນຢູ່ຈີນວ່າ ເປັນແນວໃດແນວໃດ ແລ້ວກໍມີເລື່ອງຫຍັງດີໆ ຈະມາແຊ ຈະມາເລົ່າສູ່ໝູ່ໆຟັງອີກເນາະ. ຕອນນີ້ກໍບາຍບາຍລອ ໄຊຈຽນ.